ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງ Lao Girl Official ເນາະ ຫຼືວ່າຊ່ອງຂອງພັດສາວລາວຄົນຄຳມ່ວນນັ້ນເອງ. ກາບທັກທາຍສະບາຍດີ ແລະ ສະຫວັດດີເນາະພີ່ນ້ອງ, ໃນມື້ນີ້ພັດກໍມີຄລິບມາຕ້ອນມາຝາກທຸກທ່ານອີກແລ້ວ. ເຊິ່ງເລື່ອງລາວທີ່ພັດຊິຫຍິບຍົກເອົາມານຳສະເໜີໃຫ້ທຸກທ່ານໄດ້ເບິ່ງໄດ້ຊົມໃນມື້ນີ້ ກໍຄືຊິເປັນເລື່ອງລາວກ່ຽວກັບຕົ້ນກຳເນີດຂອງພາສາລາວ ແລະ ກໍພາສາໄທນີ້ແຫຼະເນາະ. ໃນວັນຝົນຕົກມື້ນີ້ ເຮົາກໍມາຍ້ອນອະດີດກັນໜ້ອຍໜຶ່ງທ່ານຜູ້ຊົມ. ສ່ວນທີ່ໄປທີ່ມາຂອງຄລິບນີ້ກໍສືບເນື່ອງມາຈາກວ່າພັດໄດ້ໄປເຫັນຄລິບຂອງອາຈານລາວທ່ານໜຶ່ງມາເນາະ, ເຊິ່ງເພິ່ນໄດ້ເຜີຍເຖິງສາເຫດທີ່ແທ້ຈິງວ່າເປັນຫຍັງຄົນລາວຄືຮູ້ພາສາໄທ ທັງທີ່ບໍ່ໄດ້ຮຽນ. ແລະ ເມື່ອພັດໄດ້ຟັງເພິ່ນເລົ່າມາແລ້ວ ກໍຖືວ່າມີເຫດຜົນຫຼາຍ ແລະ ກໍເຖິງກັບເຮັດໃຫ້ພັດນີ້ຕາສະຫວ່າງກັນເລີຍ. ດຽວເຮົາໄປເບິ່ງຄລິບນີ້ນຳກັນ. ຄຳຖາມໜຶ່ງທີ່ພີ່ນ້ອງຄົນໄທມັກຖາມຄົນລາວວ່າ ເປັນຫຍັງຄົນລາວຈັ່ງສາມາດອ່ານ ແລະ ເວົ້າພາສາໄທໄດ້? ແລ້ວກໍມັກຈະມີຄົນລາວໄປຕອບວ່າ ຍ້ອນວ່າຄົນລາວເບິ່ງສື່ໄທຕັ້ງແຕ່ນ້ອຍມາ, ລວມທັງການໃຊ້ເຄື່ອງໃຊ້ຕ່າງໆ, ວັດຖຸສິ່ງຂອງກະນຳເຂົ້າມາຈາກປະເທດໄທ, ກໍເລີຍວ່າເຮັດໃຫ້ຄົນລາວອ່ານແລ້ວກະຟັງສຽງ ແລະ ທັງຮູ້ພາສາໄທ. ແຕ່ແທ້ທີ່ຈິງແລ້ວ ຖ້າເຮົາສຶກສາເລິກໆ, ການທີ່ຄົນລາວຮູ້ຈັກພາສາໄທ, ອ່ານໄດ້, ຟັງຮູ້ເລື່ອງ, ແມ່ນຍ້ອນວ່າໂດຍພື້ນຖານແລ້ວພາສາລາວກັບພາສາໄທ ແມ່ນພາສາຕະກຸນດຽວກັນ ຄືພາສາໄຕກະໄດ. ໃນເມື່ອເຮົາຢູ່ໃນຕະກຸນພາສາດຽວກັນແລ້ວ ກໍແນ່ນອນ ເຮົາກໍຮູ້ພາສາຂອງກັນແລະກັນ ຄືຢ່າງວ່າ ຕີນ, ມື, ດິນ, ນ້ຳ, ລົມ, ໄຟ, ໄປ, ມາ, ຢູ່, ກິນ, ໝູ, ໝາ, ເປັດ, ໄກ່, ລ້ວນແລ້ວແຕ່ເວົ້າຄືກັນ. ຄຳສັບພື້ນຖານຂອງຄົນລາວຄົນໄທແລ້ວແມ່ນເວົ້າຄືກັນ. ອັນຈະຕ່າງກໍແມ່ນເຮົາຮັບອິດທິພົນຈາກພາສານອກເຂົ້າມາ, ມັນຈະເຮັດໃຫ້ຄວາມແຕກຕ່າງຫຼາຍຂຶ້ນ. ອາດຈະໄທນີ້ຮັບອິດທິພົນຈາກພາສາບາລີສັນສະກິດຫຼາຍກວ່າເນາະ, ຫຼາຍກວ່າຄົນລາວເຮົາ. ຄົນລາວເຮົານີ້ກໍຈະຮັບດ້ານພາສາບາລີມາ, ແຕ່ວ່າສັນສະກິດນີ້ຈະບໍ່ຫຼາຍເທົ່າກັບພີ່ນ້ອງຄົນໄທ. ບັດນີ້ໂຕອັກສອນກໍພາດມາຄືກັນອີກ, ມີ ກ ໄກ່ ຂ ໄຂ່ ຄືກັນ. ຍ້ອນວ່າໜັງສືລາວກັບໜັງສືໄທຫັ້ນນະ ແມ່ນເຮົາໄດ້ເຄົ້າມາຈາກພາສາອິນເດຍບູຮານ, ອັກສອນອິນເດຍບູຮານ, ເຮົາຖ່າຍທອດມາຈາກຫັ້ນຄືກັນ. ມັນກໍເລີຍເຮັດໃຫ້ພາສາລາວກັບພາສາໄທຄ້າຍຄືກັນ ແລະ ເຮັດໃຫ້ຄົນລາວຮູ້ພາສາໄທ, ທັງຮູ້ອ່ານ ທັງຮູ້ຟັງ. ແຕ່ຖ້າວ່າພາສາເຮົາມັນບໍ່ແມ່ນຕະກຸນດຽວກັນ, ມັນກໍຍາກໆຢູ່ເດ້ພີ່ນ້ອງ. ແມ່ນຢູ່ວ່າຖ້າໄດ້ຮັບອິດທິພົນກໍຈະຮູ້ພາສາຂອງກັນແລະກັນ, ຄືຢ່າງອິດທິພົນພາສາອັງກິດເນາະ, ກໍຈະຕ້ອງຮຽນຮູ້ພາສາອັງກິດ, ຕ້ອງໄດ້ຮຽນ. ຄັນບໍ່ຮຽນບໍ່ຮູ້, ຍ້ອນວ່າພາສາອັງກິດກັບພາສາເຮົາມັນບໍ່ແມ່ນພາສາຕະກຸນດຽວກັນ. ຄືພາສາຂະເໝນ, ພາສາຫວຽດ, ພາສາຈີນ, ເຮົາກໍຕ້ອງໄດ້ຮຽນ. ຄັນບໍ່ໄດ້ຮຽນແມ່ນບໍ່ໄດ້. ອັນນັ້ນແຫຼະ ສາເຫດອັນຫຼັກໆ ລະແມ່ນພວກເຮົາມັນກຸ່ມຄົນດຽວກັນ, ກຸ່ມພາສາດຽວກັນ, ຕະກຸນພາສາດຽວກັນ. ດັ່ງນັ້ນມັນຈັ່ງເວົ້າພາສາດຽວກັນ, ຟັງກໍຮູ້ເລື່ອງ, ຕົວອັກສອນກໍຄືກັນຫັ້ນນາ. ມັນເປັນຈັ່ງຊັ້ນເດີພີ່ນ້ອງເດີ. ເວົ້າເລື່ອງເຮົາເບິ່ງພາສາໄທຫຼາຍ, ຟັງພາສາໄທຫຼາຍ ແລະ ເຮົາຮູ້ພາສາໄທ, ກໍລອງຄິດອີກແງ່ໜຶ່ງເບິ່ງ, ຖ້າເຮົາບໍ່ຮູ້ພາສາໄທ ແລະ ເຮົາຊິຟັງຮູ້ເລື່ອງບໍ່ ແຕ່ຕົ້ນບໍ່? ກໍຍ້ອນວ່າເຮົາຮູ້, ເຮົາຟັງຮູ້ເລື່ອງແຕ່ຕົ້ນ, ເຮົາຈັ່ງຟັງເພງໄທ, ລຳໄທ, ເບິ່ງໂທລະທັດໄທ, ແມ່ນບໍ່? ກໍຍ້ອນເຮົາຮູ້ກ່ອນແລ້ວ. ເປັນຫຍັງຄືເຮົາບໍ່ຟັງພາສາຫວຽດ, ພາສາຈີນ, ພາສາອັງກິດໃຫ້ມັນຮູ້ເລີຍແຫຼະ? ໃຫ້ມັນຮູ້ຄືກັນກັບພາສາໄທ. ມັນຍາກ. ມັນບໍ່ແມ່ນພາສາກຸ່ມດຽວກັນເດ້. ມັນບໍ່ແມ່ນຕະກຸນດຽວກັນ, ມັນກໍເລີຍຍາກ. ຍາກແລ້ວເຮົາກໍບໍ່ຟັງ, ບໍ່ເບິ່ງ. ມັນເປັນອັນນັ້ນ. ທີ່ເຮົາເບິ່ງພາສາໄທມາແຕ່ນ້ອຍ, ຟັງພາສາໄທມາແຕ່ນ້ອຍ, ກໍຍ້ອນວ່າເຮົາຮູ້ຫັ້ນແຫຼະ. ຄັນເຮົາບໍ່ຮູ້ ເຮົາຊິໄປຟັງເຮັດຫຍັງ? ບໍ່ຮູ້ເລື່ອງເນາະ. ເຊິ່ງຫຼັງຈາກທີ່ພັດໄດ້ຟັງຄລິບນີ້ຈົບແລ້ວ ກໍເຖິງກັບຕາສະຫວ່າງເລີຍພີ່ນ້ອງ. ຈາກທີ່ເຂົ້າໃຈມາຕະຫຼອດເນາະວ່າ ທີ່ຄົນລາວເຮົາຟັງ ອ່ານ ຂຽນໄທໄດ້ ແມ່ນຍ້ອນເສບສື່ຈາກປະເທດໄທຫຼາຍ, ແຕ່ຄວາມເປັນຈິງແລ້ວມັນບໍ່ແມ່ນທ່ານຜູ້ຊົມ. ແຕ່ວ່າຄົນໄທຄົນລາວນີ້ກໍຄືເປັນຄົນກຸ່ມດຽວກັນເນາະ, ພາສາໄທ ແລະ ພາສາລາວ ສະໄໝກ່ອນແມ່ນມີຮາກເຫງົ້າມາຈາກທີ່ດຽວກັນນັ້ນເອງ. ເຊິ່ງຖ້າເຮົາຍ້ອນກັບໄປເມື່ອຫຼາຍພັນປີກ່ອນນະພີ່ນ້ອງ, ກຸ່ມຄົນທີ່ເວົ້າພາສາຕະກູນໄທກະໄດ ທີ່ອາຈານລາວເພິ່ນກ່າວເຖິງໃນຄລິບນັ້ນ ກໍຄືເປັນກຸ່ມຄົນທີ່ອາໄສຢູ່ລວມກັນໃນບໍລິເວນທາງຕອນໃຕ້ຂອງຈີນເນາະ, ໂດຍພວກເຂົາເຈົ້າໄດ້ໃຊ້ຄຳສັບພື້ນຖານຄືກັນເລີຍ. ເຊິ່ງຄຳດັ້ງເດີມເຫຼົ່ານີ້ຍັງຄົງຝັງຮາກເລິກຢູ່ທັງໃນພາສາໄທ ແລະ ພາສາລາວມາຈົນຮອດປັດຈຸບັນ. ແຕ່ຈຸດປ່ຽນທີ່ເຮັດໃຫ້ສອງພາສານີ້ຕ້ອງແຍກອອກຈາກກັນຢ່າງສິ້ນເຊີງ ນັ້ນກໍເນື່ອງມາຈາກວ່າກຸ່ມບັນພະບຸລຸດຂອງເຮົານີ້ລະພີ່ນ້ອງ ທີ່ເພິ່ນໄດ້ຕັດສິນໃຈອົບພະຍົບລົງໃຕ້ ແລະ ໄດ້ຖືກແມ່ນ້ຳຂອງນີ້ຜ່າກາງ ແບ່ງແຍກຜູ້ຄົນ, ແບ່ງແຍກດິນແດນ ແລະ ໃນທີ່ສຸດກໍໄດ້ແບ່ງແຍກພາສາ. ແຕ່ເມື່ອເວລາຜ່ານໄປເນາະ, ທັງສອງພາສານີ້ເຖິງແມ້ຈະແຍກກັນແລ້ວ ແຕ່ກໍຍັງຄົງມີຕົວອັກສອນ ແລະ ຄຳສັບທີ່ຄ້າຍຄືກັນຢູ່ເຖິງ 90% ກັນເລີຍ. ດັ່ງນັ້ນຈຶ່ງບໍ່ແມ່ນເລື່ອງແປກເນາະ ທີ່ໄທ ແລະ ລາວຈະເໝືອນເປັນປະເທດດຽວກັນ, ມີວິຖີຊີວິດຄ້າຍກັນ, ພາສາເວົ້າ ແລະ ພາສາຂຽນກໍຍັງຄ້າຍກັນອີກ, ຕ່າງແຕ່ວ່າມີເຂດແດນກັ້ນຢູ່ເທົ່ານັ້ນ. ແລະ ໃນສ່ວນຂອງການໃຊ້ຄຳລະຫວ່າງພາສາໄທ ແລະ ພາສາລາວໃນປັດຈຸບັນນີ້ ເຖິງແມ້ຈະຄ້າຍກັນ ແຕ່ກໍຍັງມີຈຸດທີ່ຕ່າງກັນຢູ່ໜ້ອຍໜຶ່ງເນາະ. ໂດຍການໃຊ້ຄຳໃນພາສາລາວນັ້ນແມ່ນຄ່ອນຂ້າງຈະລຽບງ່າຍ, ຕົງໄປຕົງມາ, ບໍ່ວ່າຊິເປັນພາສາເວົ້າ ແລະ ກໍພາສາຂຽນ, ອອກສຽງແນວໃດກໍສະກົດໄປຕາມນັ້ນເລີຍທ່ານຜູ້ຊົມ. ແຕ່ຖ້າວ່າການຂຽນຄຳໃນພາສາໄທເນາະ ພັດບໍ່ຄືກັນ, ເພາະວ່າຖ້າເກີດເພິ່ນໄດ້ຫຍິບຍົກເອົາພາສາໃດມາ ກໍຕ້ອງໄດ້ສະກົດຮັກສາພະຍັນຊະນະ ຫຼື ຕົວສະກົດຂອງພາສານັ້ນເອົາໄວ້ໃຫ້ໄດ້. ກະຊິປະມານນີ້ລະເນາະພີ່ນ້ອງ, ສຳລັບເລື່ອງລາວທີ່ພັດໄດ້ຫຍິບຍົກເອົາມາຝາກມາຕ້ອນທຸກທ່ານໃນມື້ນີ້. ເຊິ່ງໃນຄລິບຖ້າເກີດວ່າມີຂໍ້ມູນເນື້ອຫາ, ມີຄຳເວົ້າຄຳຈາອັນໃດທີ່ພັດໄດ້ເວົ້າຜິດພາດ, ກໍຕ້ອງກາບຂໍໂທດຂໍອະໄພທຸກທ່ານໄວ້ ນະ ທີ່ນີ້ນຳເນາະ. ໃນມື້ໜ້າພັດຊິເຮັດຄລິບຫຍັງໃຫ້ເບິ່ງ, ກໍຢ່າລືມຖ້າຕິດຕາມດ້ວຍການກົດໄລ, ກົດແຊ, ກົດ Subscribe ເພື່ອເປັນກຳລັງໃຈໃຫ້ພັດເຮັດຄລິບຕໍ່ໆໄປນຳ. ສຳລັບໃນຄລິບນີ້ກ່ອນຈາກກັນໄປກໍຄືເກົ່າເນາະ, ມີແຕ່ພັດຊິຂໍອວຍພອນໃຫ້ພໍ່ແມ່ພີ່ນ້ອງທຸກຄົນທຸກທ່ານ ທີ່ເຂົ້າມາເບິ່ງມາຊົມຄລິບນີ້ແຕ່ຕົ້ນຈົນຈົບຄລິບ, ຈົ່ງມີສຸຂະພາບແຂງແຮງ, ປາສະຈາກໂລກໄພໄຂ້ເຈັບນານາປະການ, ເຮັງໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີ້. ໃນມື້ນີ້ຕ້ອງຂໍຕົວລາໄປກ່ອນ, ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີຄ່ະ.